ສອງຂອງງານໃນມື້ນີ້ຄື Mitsubishi Xpander ລົດອີກຄັນໜຶ່ງທີ່ເປັນລົດສຳລັບຄົນໃນເມືອງເນາະ ທີ່ສ່ວນຕົວຄິດວ່າລົດຄັນນີ້ໂຄດອະເນກປະສົງ. ເປັນຫຍັງຄືວ່າໂຄດອະເນກປະສົງ? ຍ້ອນວ່າລົດອອກແບບມາເພື່ອຄົນໃນເມືອງທີ່ໃຊ້ເພື່ອການຂັບຂີ່ ແລ້ວກະແບກຫາບ, ໃຊ້ຄຳວ່າແບກຫາບເນາະ ເພາະລົດຄັນນີ້ອອກແບບມາເພື່ອແບກຫາບອີ່ຫຼີນະ. ດຽວຊິເປັນຈັ່ງໃດແດ່ ດຽວພາໄປເບິ່ງຄັບ. ໂອ້ ອີກຢ່າງໜຶ່ງ ຢ່າລືມເດີ ກົດແຊວິດີໂອເນາະ ແທັກໝູ່ຫ້າຄົນ ເພື່ອລຸ້ນເອົາປີ້ໜັງຢູ່ເມເຈີ ຫ້າບັດ ໄປນຳກັນຫ້າຄົນເລີຍ. ພິເສດແມ່ນສຳລັບຜູ້ໃດເນາະ ສຳລັບຜູ້ໃດທີ່ເບິ່ງຄລິບນີ້ແລ້ວ ເຂົ້າມາໃນໂຊຣູມແລ້ວບອກວ່າເຮົາມາເບິ່ງ Mitsubishi ເນາະ ເນື່ອງຈາກວ່າໄດ້ເບິ່ງຄລິບຂອງໂຢທີ່ຖ່າຍຈາກ RSM ນະ ພະນັກງານມີສ່ວນລົດພິເສດໃຫ້ ຢ່າລືມໄດ໋ ຢ່າລືມໄດ໋. ໂອເຄ ເຮົາຊິມາເບິ່ງກັນຄືເກົ່າ ຄືຊ້າຍມືນະ ລະບົບປະຖົມປະຖານທຳມະດາ ກໍຄືມີປຸ່ມນະ ຄວບຄຸມແວ່ນ ຊິມີໂອໂຕ້ຟາກດຽວ ຄືຟາກຄົນຂັບເນາະ ປິດລັອກ ລັອກແວ່ນ. ໂຕນີ້ແມ່ນເຮັດມາງາມ ມັນແທບຄືລາຍຄາບອນເລີຍນະ ໂຕນີ້ລາຍຄາບອນເລີຍ ເປັນສີເທົາເງິນ ງາມດີນະ. ອັນນີ້ເປັນປຸ່ມປັບແວ່ນນະ ຊິມໂປ້ ງ່າຍໆນະ ຊ້າຍຂວາ ປັບອຽງ ແລ້ວກໍລັອກແວ່ນ. ມີ ເຂົາຈະເອີ້ນວ່າຫຍັງ ຊັອກເກັດເຫຼືອໄວ້ສອງອັນເນາະ ໃຫ້ໃຊ້ ແລ້ວແຕ່ເຮົາຊິໃຊ້ອະເນກປະສົງຂອງມັນ. ດ້ານລຸ່ມນີ້ທີ່ເຫັນ ອຸ້ຍ ບໍ່ຮູ້ເຫັນເນາະ ດຽວໄຂປະຕູໃຫ້. ດ້ານລຸ່ມນີ້ກໍຊິມີແຕ່ປ່ອງຟິວເດີ ບໍ່ສາມາດໃສ່ເຄື່ອງໃສ່ຂອງຫຍັງໄດ້ນະ. ຢູ່ນີ້ກໍຊິມີພວກໄຂຝາຖັງນ້ຳມັນ ແລ້ວກໍໄຂກະໂປງລົດນະ. ດ້ານຂ້າງທີ່ເຫັນຂ້າງນີ້ນະ ຈະສາມາດໃສ່ຕຸກນ້ຳນ້ອຍທົ່ວໄປໄດ້. ໂຕນີ້ເຂົ້າໄດ້ເນາະ ແຕ່ຕຸກໃຫຍ່ອາດຈະບັນຫາໜ້ອຍໜຶ່ງນະ. ໂຕນີ້ເຂົ້າບໍ່ໄດ້ ແຕ່ໂຕຫຼັງເຂົ້າໄດ້ນະ. ໂອເຄ ສຳລັບນ້ຳນະ ຫຍັບມາເບິ່ງທາງໜ້າ ດຽວລອງເປີດໃຫ້. ໂອເຄ ລະບົບທາງໜ້າກະຊິມໂປ້ດີນະ ກະຄືບອກຮອບຈັກ ແລ້ວກະຄວາມໄວນະ. ທີ່ເຫຼືອທາງກາງກະຊິແມ່ນອຸນຫະພູມແດ່ ແລ້ວກະເກຍທີ່ເຮົາຢູ່ໃນຂະນະນີ້ນະ ເຊັ່ນວ່າໂຕ P ທີ່ເຫັນຫັ້ນແມ່ນປາກເນາະ. ໂທດເດີ ບໍ່ສາມາດຫຍັບເຂົ້າໃກ້ໆໄດ້. ແລ້ວກໍຈະມີພວກໄອຄອນນ້ອຍໆເນາະ ທີ່ບອກແບັດບໍ ພວກໄຟໂຊເອັນຈິນ ພວກນ້ຳມັນເຄື່ອງ ລັອກພວງມາໄລ ລັອກເບຣກມື ມີຫຍັງຕ່າງໆ ພວກນີ້. ອັນໜຶ່ງທີ່ຢາກບອກວ່າມັກກ່ຽວກັບຄັນນີ້ຫຼາຍກໍຄືບ່ອນນັ່ງທີ່ເຮົານັ່ງຢູ່ນະຕອນນີ້ນະ ມັນກວ້າງດີເນາະ ແລ້ວເພດານມັນກະສູງນະ. ສຳລັບຄົນ 167 ເນາະ ອັນນີ້ 167 ກະນັ່ງສະບາຍ 170 ກະຄິດວ່າສະບາຍ ແຕ່ 180 ກະຄິດວ່າຄືຊິເຫຼືອເນາະ ຄືຊິເຫຼືອຫຼາຍຢູ່ເນາະ ເພາະມັນເຫຼືອເກືອບເປັນຄືບເນາະ. ໂອເຄ ພວງມາໄລກະບໍ່ມີຫຍັງຫຼາຍເນາະ ພວງມາໄລບໍ່ໄດ້ເປັນອີ່ຫຍັງທີ່ແບບຫຼູຫຼາໃຫ້ອີ່ຫຍັງໃຫ້ຫຍຸ້ງຍາກກົດຍາກເນາະ ເພາະມັນເນັ້ນເພື່ອໃຊ້ງານເນາະ ອອກໂຕໄປແລ້ວກະຂັບຮອດຈຸດໝາຍແລ້ວກະແລ້ວ. ກະມີແຕ່ປຸ່ມຄວບຄຸມໜ້າຈໍນະ ກະເນັກເພງ ຫຼຸດລະດັບສຽງຕ່າງໆ ບໍ່ມີຮັບໂທລະສັບຢູ່ນີ້ເນາະ ບໍ່ມີ paddle shift ບໍ່ມີຫຍັງເລີຍ. ແລ້ວກະມີປັບລ້ຽວນະ ແລ້ວກະພວກປັດນ້ຳຝົນຫຍັງຕ່າງໆ. ພວງມາໄລ ຖ້າເບິ່ງທາງຂ້າງນີ້ ປັບໄດ້ສີ່ທິດທາງເນາະ ເຂົ້າອອກປົກກະຕິເນາະ ລັອກພວງມາໄລ. ອັນໜຶ່ງທີ່ມັກກໍຄືໜ້າຈໍຢູ່ນີ້ເນາະ ເຖິງວ່າຊິເປັນລົດໃນເມືອງກໍຕາມ ແຕ່ວ່າໃຫ້ໜ້າຈໍນີ້ຄ່ອນຂ້າງມາງາມເດ້ ເບິ່ງຜິວເຜີນມັນຄ່ອນຂ້າງຫຼູຫຼາເລີຍແຫຼະ ມັນສ່ຳ iPad mini ພຸ້ນນະເນາະ ບັກກວ້າງໆ ກະປຸ່ມທີ່ເທົ່າທີ່ລອງກົດມາ ມັນກະໄວດີເດ້ເນາະ ໄວດີເດ້ ເຊັນຊິທີບດີ ໝາຍເຖິງວ່າເຮົາກົດຕົວໃດມັນກະປຸບປັບປຸບປັບປຸບປັບ. ໂອເຄ ເອົາລອງຫຼຸດສຽງ ຜ່ອນສຽງ ກະໄວເດ້. ເອົາລອງກັບເບິ່ງ ລອງກັບເບິ່ງ. ໂອເຄ ມາວິທະຍຸເນາະ ມາວິທະຍຸ ລອງເປີດສຽງເບິ່ງ. ດຽວຊິລອງເອົາແວ່ນຂຶ້ນ ລະລອງຟັງສຽງເບິ່ງວ່າລຳໂພງຊິໃຫ້ມາດີສ່ຳໃດສຳລັບ Xpander ຄັນນີ້. ເອົາລອງຈັກຄື້ນໜຶ່ງດູ ເນາະ. ແລ້ວຖາມວ່າມີຄົນຂາຍບໍ່? ມີ. ນະ ມີຄົນຊື້ຫຼາຍບໍ່? ມີຄົນຊື້ຫຼາຍບໍ່? ລາວວ່າ ລອງສຽງ. ເວົ້າເລື່ອງຫວຍລະ ມີລາຍການກໍຄື ຄໍຫວຍນີ້ມີແຮຢ່າງແນ່ນອນ. ຫຼັງຈາກທີ່ວ່າໜ່ວຍງານທີ່ກ່ຽວຂ້ອງ ໂດຍສະເພາະນີ້ກໍແມ່ນມີຂໍ້ຕົກລົງມາຈາກ ທາງກະຊວງການເງິນທີ່ວ່າເພິ່ນໄດ້ມີຂໍ້ຕົກລົງອອກມາເນາະ ວ່າຈະມີການອອກຫວຍເພີ່ມຈາກໜຶ່ງມື້ເປັນສອງມື້ຕໍ່ໜຶ່ງອາທິດຈັ່ງຊີ້ເນາະ. ສຳລັບລຳໂພງຄິດວ່າ ທີ່ຮູ້ນຳກັນປົກກະຕິແລ້ວນີ້ນະ ເຫຼືອເຟືອເນາະ ລຳໂພງຄິດວ່າເຫຼືອເຟືອ ຄ່ອນຂ້າງແຮງ. ອັນນີ້ຍັງບໍ່ໄດ້ຕໍ່ກັບໂທລະສັບອີ່ຫຍັງລອງເບິ່ງເນາະ ວ່າສຽງເບສສຽງຫຍັງຊິອອກມາສ່ຳໃດເນາະ ແຕ່ຂະໜາດຟັງວິທະຍຸສ່ຳມື້ກີ້ກໍຖືວ່າໂອເຄໄດ໋ ໃຫ້ສຽງອີ່ຫຍັງອອກມາແຈ້ງດີ. ຖັດໜ້າຈໍລົງມາເນາະ ກໍຊິມີພວກອັນນີ້ ໄຟຂໍທາງ ກັບປຸ່ມອັນນີ້ແມ່ນລຽບງ່າຍດີເນາະ ລຽບງ່າຍດີ. ເປີດແອ ວ້າ ເຢັນສະໃຈເລີຍ. ໂຕນີ້ກໍເລື່ອນງ່າຍອີກເນາະ ເລື່ອນງ່າຍເບິດ ພວກນີ້ເລື່ອນງ່າຍເບິດ ກະຄືເກົ່າເນາະ ແອທາງເທິງປົກກະຕິ ເທິງລຸ່ມຢູ່ບ່ອນລະດັບຂາເນາະ ສະເພາະຂາ ແລ້ວກະອັນອື່ນຄືທົ່ວໄປເນາະ. ແລ້ວກະໂຕນີ້ມີສາມປຸ່ມງ່າຍໆເນາະ ໂຕອັນນ່າ ກະຈົກໜ້າໃນລົດ ແລ້ວກະມີເປີດປິດແອ AC ເນາະ ແອຄອນ. ຊັອກເກັດຢູ່ນີ້ມີປ່ອງດຽວເນາະ ທີ່ເປັນ USB ແລ້ວກະໂຕໃສ່ 12 ໂວນນະ ໄຟ 12 ໂວນຢູ່ນີ້. ໃກ້ກັບຄອນໂຊນໜ້າ ໂຕນີ້ສາມາດເລື່ອນໂຕນີ້ເປີດອອກໄດ້ເນາະ. ຂະໜາດບັນຈຸ ອັນນີ້ iPhone 6 ເດີ ບໍ່ເຂົ້າ iPhone 6 ລົງບໍ່ຫວິດ. ແຕ່ຖ້າຜູ້ໃດທີ່ມັກເອົາໄວ້ແບບເງິນເສດຝາກປີ້ລົດບໍ່ ມີຫຍັງກໍເກັບໄວ້ນີ້ໄດ້ເນາະ ສະດວກດີເດ້. ປິດໄດ້ອີກ ບໍ່ເຫ່ຍໄປໃສ ບໍ່ລືມປີ້ລົດ. ແລະ ທາງໃນນີ້ ໂທລະສັບຊຸກເຂົ້າໄປໄດ້ ຊຸກເຂົ້າໄປໄດ້ ເຖິງຊິເປັນ iPhone 10 ລຸ້ນໃໝ່ກໍໄດ້ ຄ່ອນຂ້າງກວ້າງ. ຄັນເອົາກະເປົາຜູ້ຍິງລອງຍັດເຂົ້າໄປອີກເບິ່ງ ໄດ້ບໍ່? ຫຼືບໍ່? ບິດເນາະ ພໍດີຈ້ຳເລີຍ. ຖ້າສົມມຸດວ່າຕົວເອງເປັນຄົນຂັບຢູ່ເນາະ ສົມມຸດວ່າເຮົາເປັນຄົນຂັບຢູ່ ແລ້ວເຮົາຢາກລອງເອົາມືດຶງເບິ່ງເນາະ ມັນກະຊິຄ່ອນຂ້າງຂັດແດ່ໜ້ອຍໜຶ່ງ ເພາະວ່າມັນຄາບ່ອນເກຍກັບບ່ອນນີ້ ມັນຊິຄາຫົວເກຍ. ແຕ່ຖ້າເກຍຢູ່ໃນຕຳແໜ່ງ N ກໍຄືວ່າຊິຈັບໄດ້ສະບາຍເນາະ. ມັນບໍ່ໄດ້ມີຊັ້ນດຽວເດ້ ມີສອງຊັ້ນ ສອງຊັ້ນກໍຄືວ່າມັນມີຕົວຊັ້ນເທິງອີກ ແຍ່ເຂົ້າໄປໄດ້ອີກ ໂທລະສັບເຂົ້າໄປກໍຈົນມິດເນາະ. ທາງໃນນີ້ຄັນຊຸກເຂົ້າໄປຈ້ຳໆ ບໍ່ມີຫຍັງ ບໍ່ມີຫຍັງ. ທາງຂ້າງນີ້ຍັງມີບ່ອນນ້ອຍໆເນາະ ໄວ້ເກັບເຄື່ອງອີກ. ຫຼາຍຄົນອາດຊິຖາມວ່າ ມັນເກັບຫຍັງ ໃສ່ອີ່ຫຍັງ? ພະນັກງານເພິ່ນຕອບມາວ່າ ຢູ່ບ່ອນນ້ອຍໆຫວ່າງກີ້ຫັ້ນນະ ແມ່ນບ່ອນຊຸກກະແຈສຸກເສີນຂອງບາງສະເປັກ Xpander ເນາະ ບໍ່ຮູ້ວ່າເປັນຕົວ Full Option ຊິມີບໍ່. ເຊັ່ນວ່າບາງລຸ້ນທີ່ເຂົາເຈົ້າໃຊ້ກະແຈແບບເປັນຣີໂມດເນາະ ກໍລະນີທີ່ວ່າຖ່ານເບິດ ຫຼືຫຍັງຈັກຢ່າງນີ້ແຫຼະ ເຮົາສາມາດເອົາກະແຈຕົວນັ້ນຫັ້ນມາຊຸກບ່ອນຫັ້ນ ແລ້ວເປີດສະຕາດລົດໄດ້. ໂອເຄ ແລ້ວນ້ອຍໆຈັ່ງຊີ້ ເຮົາຊິເອົາໄວ້ໃສ່ອີ່ຫຍັງເນາະ? ສ່ວນໂຕຄິດວ່າຖ້າເຮົາມີກະແຈບ້ານ ຫຼືກະແຈຣີໂມດເນາະ ປັດຈຸບັນນີ້ຫຼາຍຄອບຄົວກໍໃຊ້ກະແຈຣີໂມດ ສາມາດເກັບໄວ້ນີ້ໄດ້ ເກັບໄວ້ນີ້ໄດ້ ລັອກນ້ອຍໆໄວ້ໄດ້. ມັນສາມາດໄວ້ກະແຈຣີໂມດທີ່ເປັນຕົວກົດນະ ແກັດໆໄດ້. ອັນນີ້ກະແຈລົດກໍຍັງເອົາເຂົ້າວິດໄດ້ຄືກັນ. ບາງຄົນອາດຊິຄິດວ່າ ໂອ້ຍ ນ້ອຍໆຈະຊິເອົາມາໄວ້ເຮັດຫຍັງເນາະ ແຕ່ເຊື່ອເຖາະ ມີນະ ດີກວ່າບໍ່ມີ. ແວ່ນຂ້າງຄ່ອນຂ້າງໃຫຍ່ເນາະ ຖ້າເຮົາເປັນຄົນຂັບທີ່ເບິ່ງສອງຂ້າງນີ້ ທາງຫຼັງຫາຍຫ່ວງເລີຍ ຄ່ອນຂ້າງກວ້າງ ກວ້າງ ເບິ່ງຟາກທາງຂ້າງຫັ້ນກະກວ້າງ. ມັນເປັນກະຈົກທີ່ວ່າບານໃຫຍ່ຫຼາຍ. ທາງເທິງນີ້ກະປະຖົມປະຖານ ເປີດໄຟປົກກະຕິ. ໂອ້ຍ ອັນນີ້ຍັງບໍ່ໄດ້ອອກ. ອຸ້ຍ ບໍ່ມີແຫວນ ຄົນຂັບບໍ່ມີແຫວນ ຢາກແຍງຕ້ອງມາແຍງແຫວນນີ້. ຖ້າຜູ້ໂດຍສານເດ ຂອງຜູ້ໂດຍສານມີນະ ຜູ້ໂດຍສານມີ ບໍ່ມີຜູ້ໃດດອກຂັບລົດແລ້ວແຍງໄປນຳ. ໂຕນີ້ບໍ່ຮູ້ວ່າເປັນປ່ອງແອທາງດ້ານຫຼັງບໍ່? ບໍ່ແມ່ນເນາະ ແນມເຂົ້າໄປບໍ່ມີປ່ອງລະບາຍອາກາດ ແຕ່ອາດຈະເປັນບ່ອນທີ່ໃຫ້ພະນັກງານເຂົາເຈົ້າເປີດອອກເພື່ອເຊີວິດແອ. ນອກຈາກລົດຈະຄຳນຶງເຖິງເລື່ອງການໃຊ້ສອຍເລັກໆນ້ອຍໆໃຫ້ເຮົາແລ້ວເນາະ ກໍຄືວ່າຄວາມລຽບງ່າຍເນາະ. ເບາະທີ່ໃຫ້ມານີ້ ຖ້າເປັນເບາະເດີມຂອງລົດ ຖາມວ່າດີບໍ່? ດີໄດ໋ ແຕ່ບ້ານເຮົາອາດຈະຮັກສາຍາກໜ້ອຍໜຶ່ງ ເນື່ອງຈາກວ່າຖ້າເປັນລະດູຝົນເນາະ ທີ່ວ່າມີຂີ້ຕົມມີຫຍັງປຽກປື້ນມາໜ້ອຍໜຶ່ງຊີ້ ມັນຈະທຳຄວາມສະອາດຍາກເນາະ. ຖ້າເຮົາເບິ່ງໃກ້ໆ ມັນຊິເປັນ ບໍ່ຮູ້ວ່າເຂົາເຈົ້າເອີ້ນເປັນໂຟມ ຫຼືເປັນການຫຸ້ມເບາະປະເພດໃດເນາະ ແຕ່ມັນຄືກັບໃຍຜ້າທີ່ເປັນຄາດຕອນ. ຖ້າມັນຖືກນ້ຳ ມັນຈະຈຸບນ້ຳໄວ. ເວລາມັນຈຸບນ້ຳໄວ ແນ່ນອນ ສົມມຸດວ່າມີນ້ຳແຈ່ວນ້ຳຊອດເຫ່ຍລົງ ມັນກະຊິຕິດຍາກເນາະ. ອັນ ນາໄມອອກຍາກ ຊິເປັນປະມານນີ້. ແຕ່ກໍບໍ່ເປັນບັນຫາ ເຮົາກໍໄປຫຸ້ມເບາະໃໝ່ເນາະ ໃສ່ເບາະໃໝ່ດີກວ່າເນາະ. ອັນໜຶ່ງທີ່ມັກເຫັນລົດຄັນນີ້ກໍຄືວ່າ ເຖິງຈະເປັນລົດນ້ອຍເນາະ ແຕ່ມັນໃຫ້ແອມາທົ່ວເຖິງເນາະ ແລະ ຫ້ອງໂດຍສານຂະໜາດສ່ຳນີ້ມີແອສີ່ປ່ອງ ກໍຖືວ່າສົມຄວນເດ້ ຖືວ່າສົມຄວນ. ກະແອກໍໜ້າຈະທົ່ວເຖິງເນາະ. ບາງລຸ້ນນ້ອຍຢູ່ແຕ່ມີແອແຕ່ທາງໜ້າເນາະ ເພື່ອພັດມາທາງຫຼັງ ມັນກໍຂ້ອນຂ້າງເຢັນຊ້າ ຂ້ອນຂ້າງເຢັນຊ້າ. ໂອເຄ ດຽວອອກມາເບິ່ງທາງນອກເນາະ. ອີກອັນໜຶ່ງທີ່ມັນປະຖົມປະຖານ ທຳມະດາແຕ່ບໍ່ທຳມະດາ ກໍຄືອັນເບາະນີ້ນີ້ແຫຼະ. ຄ້າຍອື່ນໜ້າຈະຄິດໃຫ້ໄດ້ຄືກັນວ່າ ເຮີ້ຍ ອັນນີ້ເປັນອັນອີ່ຫຍັງທີ່ງ່າຍໆນະ ອີ່ຫຍັງທີ່ງ່າຍໆ ມັນກໍໜ້າຈະໃຊ້ໃຫ້ລຸ້ນອື່ນໆໄດ້ເນາະ ລົດຍີ່ຫໍ້ອື່ນຄວນຈະເຮັດ. ເຮົາເຫັນສ່ວນໃຫຍ່ຈະມີແຕ່ປ່ອງດຽວເນາະ ທາງກາງ ເພື່ອໃສ່ເອກະສານ ໃສ່ອີ່ຫຍັງກໍແລ້ວແຕ່ ແຕ່ມັນມີອັນນີ້ຂຶ້ນມາໜ້ອຍໆໃຫ້ເຮົາ ມັນກໍກາຍເປັນອັນໃດອັນໜຶ່ງທີ່ວ່າເຮັດໃຫ້ລູກຄ້າປະທັບໃຈ ເຫັນວ່າ ເຮີ້ຍ ມັນເປັນລົດທີ່ໃຊ້ໃນເມືອງແທ້ໆ. ປ່ອງກາງທີ່ມັກກໍຄືເອົາໃຫ້ເບິ່ງແລ້ວມັນກວ້າງເນາະ ກວ້າງຍັງບໍ່ພໍ ມັນຖອດຝາຕົວນີ້ໄດ້ອີກ. ເບາະກາງເນາະ ດຶງແຖບຕົວນີ້ມັນກໍລົງແລ້ວ. ໂອເຄ ກໍຊິເຫຼືອເບາະຢູ່ທາງຫຼັງ ສ່ວນເບາະຢູ່ທາງຫຼັງ ດຽວພາມາເບິ່ງເບາະທາງຫຼັງ ຕ້ອງປິດຕົວນີ້ລົງກ່ອນເນາະ ແລ້ວມັນກໍຊິປົດລັອກຕົວນັ້ນດີດຂຶ້ນເລີຍ ເຮົາກໍຍູ້ຂຶ້ນເລີຍໄດ້ເນາະ. ອຶບ ໄປສຸດຈົນຈຳ ຈະບໍ່ຄືປາເຈໂຣເດີ ປາເຈໂຣກົດປຶບມັນຈະດີດຂຶ້ນເລີຍເນາະ ຄ້າຍໆກັບມີສະປຣິງເນາະ ແຕ່ໂຕນີ້ຈະບໍ່. ສຳລັບຜູ້ທີ່ນັ່ງຢູ່ທາງຫຼັງຈະຂ້ອນຂ້າງຮູ້ສຶກວ່າ ອຸ້ຍ ວາງບໍ່ນີ້ ໂອ້ ພໍດີມີບ່ອນວາງ ຈະຮູ້ສຶກວ່າມັນຄັບແດ່ ເພາະວ່າຄິດວ່າເປັນບ່ອນສຳລັບເດັກນ້ອຍຫຼາຍກວ່າເນາະ. ທາງໜ້າຈະຂ້ອນຂ້າງເຫຼືອຫຼາຍ ຍົກສູງແມັດ 67 ຂານີ້ບໍ່ຮູ້ວ່າຍາວສ່ຳໃດ ແຕ່ຮູ້ວ່ານັ່ງທາງຫຼັງບໍ່ໄດ້ ບໍ່ໄດ້. ຖ້າ ອຶບ ຖ້າຍູ້ໂຕນີ້ມາປິດລົງ ບໍ່ໄດ້ ຖ້າຍູ້ໂຕນີ້ມາປິດລົງກໍຄືເກືອບໜີບຕີນລະ ເກືອບໜີບລະ. ດຽວ ຖ້າດຶງເບາະໂຕນີ້ເຂົ້າມາ ກໍຊິເຫັນວ່າຂານີ້ຈຳເລີຍ ຈຳເລີຍ ຕ້ອງໄດ້ແຍກຂາຝັ່ງນີ້ມາ ເພື່ອເອົາມາເຂົ້າຫຼືບທາງກາງໂຕນີ້ໃຫ້ໄດ້ເນາະ. ແຕ່ວ່າຖ້າຊິຢອງໃຫ້ພໍດີໂຕນີ້ແມ່ນບໍ່ໄດ້. ໂອເຄ ດຽວດຶງກັບຄືນກ່ອນ. ໂອເຄ ດ້ານຂ້າງກໍຊິເປັນປະມານນີ້ເນາະ ຊອກຫຼືບນ້ອຍໆຄືກັນ. ຜູ້ໂດຍສານທາງຫຼັງອາດຈະຫຍຸ້ງຍາກແດ່ເນາະ ແຕ່ທີ່ມັກເນາະ ຄວາມອະເນກປະສົງກໍຄືວ່າ ລົດຄັນນີ້ເນາະ Xpander ຈົ່ງບ່ອນເລັກໆນ້ອຍໆໄວ້ໃຫ້ເຮົາໃຊ້ສອຍຕະຫຼອດ. ມາເບິ່ງທາງຂ້າງ ທາງຂ້າງກໍມີບ່ອນໄວ້ຄືກັນ ຂ້າງເທິງນີ້ສາມາດໄວ້ເຄື່ອງໄດ້. ດຽວລອງເອົາກະເປົາກັບໂທລະສັບມາໄວ້ເບິ່ງຄືເກົ່າ ໄດ້ບໍ່? ອຸ້ຍ ກະເປົາເນາະ ລວງຍາວ ບິດລົງຕັ້ງລົງໄດ້ໜ້ອຍດຽວເນາະ. ໂທລະສັບນີ້ກາຍວ່າໄດ້ເລີຍ ສຳບາຍເນາະ. ໂອເຄ ໃຊ້ໄດ້ເນາະ. ທາງຂ້າງນີ້ກໍມີບ່ອນໄວ້ເນາະ ອາດຈະໃຊ້ເພື່ອຕັ້ງ iPad ຕັ້ງໂທລະສັບໄດ້ເນາະ. ທາງຂ້າງນີ້ນ້ຳດື່ມຕຸກນ້ອຍຄິດວ່າເຂົ້າໄດ້ສຳບາຍເນາະ ແຕ່ຖ້າເອົາລອງຕຸກໃຫຍ່ເຂົ້າເບິ່ງ ບໍ່ໄດ້ ໂອ້ຍ ແໜ້ນ. ໂດຍລວມເບາະຫຼັງຂອງຄັນນີ້ກໍຈະມີປະມານນີ້ເນາະ ມີໄຟກໍເປັນມາດຕະຖານຢູ່ແລ້ວເນາະ ເປີດປິດກົດດ້ວຍມື ແລ້ວບໍ່ ໜ້າຈະເປີດລະ ດຽວໄປເບິ່ງຂ້າງຫຼັງ. ໂອເຄ ອຶບ ດຽວຊິພາມາເບິ່ງທາງຫຼັງ ທາງຫຼັງຂອງ Xpander ໂຕນີ້ມີຄືກັນເນາະ ເປັນມາດຕະຖານ ບ່ອນໃຫ້ດຶງລົງ. ຄືທີ່ເຫັນຂະໜາດກະເປົາ 50 ລິດກະເຕັມລະ. ໂຕນີ້ຖ້າຊິເອົາເບາະລົງເນາະ ໂອ້ ມື່ນດີຂະໜາດເນາະ. ລອງອີກບາດໜຶ່ງ ລອງອີກບາດໜຶ່ງ ດຶງຂຶ້ນຈຳໆ ກົດປຶບ ອໍ ໄຫຼລົງເລີຍ ຄັກດີຮະ. ລອງເອົານີ້ອອກ ອຶບ. ສຳລັບດ້ານໃນທີ່ເຫັນຢູ່ເນາະ ເບາະໂຕນີ້ເອນລົງໄດ້ ອາດຊິດຶງແຖວນີ້ ປຶບ ພໍເອນລົງ ອຶບ ດຶງຕົວເທິງເອົາລົງ ກະຊິໄດ້ພື້ນທີ່ເພື່ອເກັບເຄື່ອງອີກເນາະ. ມາຮອດຕອນນີ້ຄືເກັບຖົງກັອບກະໄດ້ບາດນີ້ ຂ້ອນຂ້າງກວ້າງເລີຍແຫຼະ. ຖ້າຖິ້ມກະເປົາໃຫຍ່ໆລົງກະບໍ່ບັນຫາແລ້ວ. ໃສ່ໄດ້ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫ້າໜ່ວຍເນາະ ສຳບາຍ. ອຶບ ຂ້າງ ລຸ່ມນີ້ເນາະ ກໍຊິມີບ່ອນໄວ້ເຄື່ອງທີ່ ໂອ້ຍ ກວ້າງຂຶ້ນມາອີກ. ສາມາດໃສ່ພວກກັບກະແຈ ຊຸດກະແຈໄດ້ສະບາຍເລີຍນະ. ມີສາມປ່ອງເວັ້ນໃຫ້. ອັນນີ້ຄ່ອນຂ້າງແໜ້ນໜາທົນທານດີເດ້. ແລ້ວສ່ວນຕົວນີ້ກໍແມ່ນ ເຫັນຂຽນຢູ່ນີ້ວ່າ spare tire ເນາະ, ເບິ່ງໃກ້ໆ spare tire ກໍຄືເຮົາຕ້ອງໄດ້ຫັນລັອກຕົວນີ້ອອກ ເພື່ອທີ່ຊິມາເອົາຢາງສະກົວຢູ່ທາງລຸ່ມ. ທາງຂ້າງຈົ່ງຊ່ອງວ່າງໄວ້ໃຫ້ເນາະ, ຄ່ອນຂ້າງກວ້າງເລີຍແຫຼະ. ຖ້າໃສ່ນ້ຳດື່ມໄດ້ປະມານຫົກຕຸກ ທາງຂ້າງ ຈົ່ງໄວ້ໃຫ້ສອງຂ້າງເລີຍ. ແຕ່ຂ້າງນີ້ຊິມີເຫຼືອກໍຄືອຸປະກອນມາໃຫ້, ກໍຊິມີເຫຼັກຫັນລໍ້ເປັນມາດຕະຖານຂອງລົດຢູ່ແລ້ວເນາະ, ແລ້ວກໍຊິມີຊີເຊີແຈັກເນາະ, ກະລິກ, ບໍ່ຮູ້ວ່າບ້ານເຮົາເອີ້ນກະລິກຫຍັງເນາະ. ສຳລັບລົດເບົາເຂົາເຈົ້າຊິໃສ່ກະລິກຕົວນີ້. ໂອເຄ ທາງຂ້າງ ທາງໃນກໍເຫຼືອປ່ອງໄວ້ອີກເນາະ. ຢ່າເຮັດເດີ ເຊື່ອງເງິນເມຍໄວ້ນີ້. ຄັນເມຍພວກເຈົ້າເບິ່ງຄລິບວິດີໂອນີ້ ລາວຮູ້ແລ້ວເດ້ ບ່ອນເຊື່ອງເງິນພວກເຈົ້າເຊື່ອງຢູ່ນີ້. ບໍ່ຫຍອກ. ໂອເຄ Xpander ພາເລາະເບິດທຸກມຸມແລ້ວເນາະ. ດຽວອັດໃຫ້ຄືນໃຫ້ພະນັກງານກ່ອນ. ພາເລາະເບິ່ງເບິດເກືອບຊຸມຸມແລ້ວສຳລັບ Xpander ຄັນນີ້ເນາະ. ປິດ. ອັນນີ້ກໍງ່າຍໆເນາະ, ປະຖົມປະຖານດີ. ດຶງອັນນີ້ຂຶ້ນແລ້ວກໍເປີດ. ຈະເອົາຂຶ້ນຄືນກໍມີແຕ່ດຶງຂຶ້ນ. ຕົວນີ້ທຳມະດາເນາະ, ເພື່ອຄວາມງາມ, ຄວາມງາມເທົ່ານັ້ນ, ບໍ່ໄດ້ໃຊ້ເພື່ອຈຸດປະສົງອື່ນ. ສຳລັບລົດອະເນກປະສົງຂອງຄົນໃນເມືອງ Xpander ເນາະ, Mitsubishi Xpander ກໍຊິມີປະມານນີ້. ສຳລັບຜູ້ໃດທີ່ມີຄຳຖາມຫຍັງເພີ່ມເຕີມ ຫຼືຢາກມາເບິ່ງລົດຕົວຈິງ ມາທົດລອງຂັບຢູ່ສູນ Mitsubishi ມາໄດ້ຕະຫຼອດເນາະ, ມີຕະຫຼອດ. ແລະຜູ້ໃດທີ່ຢູ່ບ້ານຂີ້ຄ້ານມາ ອາກາດຮ້ອນ ໂທຫາພະນັກງານເພິ່ນໄດ້ເນາະ, ເບີໂທລະສັບຊິເອົາໄວ້ລຸ່ມຄລິບນີ້ໃຫ້ເນາະ. ຕິດຕໍ່ຫາພະນັກງານເພິ່ນໄດ້ ແລ້ວໂທບອກພະນັກງານເພິ່ນໂລດວ່າ ຂ້ອຍຢາກໄດ້ Mitsubishi Triton ມາລອງຂັບຢູ່ບ້ານ. ພະນັກງານຊິຈອງຄິວໃຫ້ກ່ອນ ແລ້ວຫຼັງຈາກນັ້ນເພິ່ນຊິນັດໝາຍວັນເວລາ ແລ້ວກະສົ່ງລົດໄປໃຫ້. ສາມາດທົດສອບຂັບຢູ່ບ້ານໄດ້ ບໍ່ຈຳເປັນມາສູນກໍໄດ້ ຫຼືຜູ້ໃດຢາກເບິ່ງຫຼາຍໆຄັນ ຢາກເຫັນຫຼາຍໆມຸມ ຢາກເບິ່ງຫຼາຍໆສີຂອງລົດອື່ນໆອີກ ກໍເຂົ້າມາເບິ່ງຢູ່ສູນເພິ່ນໄດ້ເນາະ ຢູ່ທີ່ເຕ້ 2 ເດີ.